ໄດ້ບໍ່? ໂອ້ ສະບາຍດີທຸກທ່ານເນາະ ສະບາຍດີທຸກຄົນ ສະບາຍດີຕອນເຊົ້າໆ ຕອນນີ້ປະມານ 9 ໂມງເຄິ່ງທຸກຄົນ 9 ໂມງເຄິ່ງ 10 ໂມງຢ່າງເນາະ ຢູ່ສວນປະຕູໄຊທຸກຄົນ. ຕໍ່ຈາກຄລິບທີ່ແລ້ວ ມື້ນີ້ໄດ້ສອງຄລິບແລ້ວ ພາໝູ່ມາເລາະມາຫຼິ້ນເນາະ. ມື້ນີ້ເຮົາກໍພັກວຽກ ໜ້າຈະພັກມື້ນີ້ມື້ອື່ນແຫຼະ. ອັນນີ້ເຮົາລົດຈອດໄວ້ພຸ້ນລະ. ອັນນີ້ມາເບິ່ງບັນຍາກາດຍາມເຊົ້າຢູ່ທີ່ສວນປະຕູໄຊໃນຊ່ວງງານບຸນທາດຫຼວງເນາະ. ແຂກອັນນັ້ນເນາະ ແຂກທົວຈີນ. ນີ້ຊ່ອງຄຳຕຸກເພິ່ນໄປພຸ້ນແລ້ວຫັ້ນ ຊ່ອງຢູທູບເບີມາແຕ່ທາງວັງວຽງທຸກຄົນ. ເຮົາກໍໄປມາຫາສູ່ ດຽວຫາເພິ່ນຢູ່ດອກ. ຕອນເພິ່ນໄປຢູ່ຊຳທອງລ່ອງແຈ້ງ ເຮົາໄປ ເພິ່ນໄປປະຈຳການຢູ່ພຸ້ນ ເຮົາກໍເຄີຍໄປຫຼິ້ນນຳເພິ່ນເນາະ. ຖ້າທ່ານໃດຕິດຕາມເຮົາມາແຕ່ຕອນນັ້ນກໍໜ້າຈະຮູ້. ໂອ້ ແຂກທົວຫຼາຍເນາະ. ແຂກທົວ ແຂກນັກທ່ອງທ່ຽວ. ໂອ້ ບັນຍາກາດຍາມເຊົ້າຢູ່ປະຕູໄຊນີ້ ສ່ວນຫຼາຍເຮົາບໍ່ໄດ້ມາເດ້ທຸກຄົນເອີຍ. ເທິງພຸ້ນບໍ່ແນ່ໃຈວ່າເພິ່ນໃຫ້ຂຶ້ນແລ້ວຫຼືບໍ່. 9 ໂມງແລ້ວ ຕອນນີ້ 9 ໂມງເຄິ່ງແລ້ວ. ຖ້າເພິ່ນໃຫ້ຂຶ້ນ ເຮົາກໍຈະຂຶ້ນໄປເນາະ ຊື້ປີ້ຂຶ້ນມາເບິ່ງບັນຍາກາດຍາມເຊົ້າເດ້. ນີ້ຄົນຈີນມາ ເຂົາເຈົ້າກໍມາຖ່າຍອັນປ້າຍ ນຳປ້າຍ. ແຂກທົວ ແຂກຄົນຈີນຫຼາຍ. ສ່ວນຫຼາຍມີແຕ່ແຂກທົວຈີນ ຫຼາຍໆເລີຍ. ສະບາຍດີ ສະບາຍດີ. ກໍມາເຈີກັນເນາະນີ້. ມື້ນີ້ພາມາເບິ່ງ ປະຕູໄຊ ມາເບິ່ງປະຕູໄຊເນາະ. ເບິ່ງປະຕູໄຊຕົວນີ້ ໝູ່ລາວຢູ່ນີ້ທຸກທ່ານເນາະ ຢູ່ນະຄອນຫຼວງ ຢູ່ນະຄອນຫຼວງນີ້ ຊ່ອງວາລິດເນາະ ລິດຊາແນວ ຊາແນວ ເປັນພາສາໄທ ພາສາໄທກໍໄດ້ ພາສາລາວກໍໄດ້. ສະບາຍດີເດີທຸກຄົນ ຝາກຕິດຕາມໄດ້ ມານຳກັນມື້ນີ້ ເລາະນຳດຽວ ເລາະນຳດຽວຢູ່ບຸນທາດຫຼວງນີ້ແຫຼະ ປະມານ ໂອ້ ແລ້ວບຸນພຸ້ນແຫຼະ ທີ 5 ທີ 6 ພຸ້ນແຫຼະເນາະ. ແຕ່ວ່າລາວມີແຜນຈະໄປວັງວຽງ ເນາະ ວັງວຽງນີ້ປະມານເດືອນໜ້າ ວັງວຽງ ຫາຄຳຕຸກຢູ່ແຖວນັ້ນ ເຂົາຈະພາລາວເລາະ ເລາະ ມາລົງ. ເອົາ ຂຶ້ນໄປຕໍ່ເນາະທຸກຄົນ. ເມື່ອກີ້ເພິ່ນສຳພາດເຮົາ ບໍ່ໄດ້ເປີດ ມີແຕ່ຕອນແລງບໍ່ເຂົາເຈົ້າເປີດ ຕອນແລງ ຕອນສວຍ ຕອນສວຍກໍຈັກໜ້ອຍບໍ່ ຫຼືຈັ່ງໃດ ບໍ່ແນ່ໃຈຄືກັນ. ໂອ້ ແຂກທົວຈີນຫຼາຍ. ແຂກທົວຈີນນີ້ ຂ້ອຍເຫັນເຈົ້າໄປຖ່າຍລົງອັນຢູ່ອັນວັງວຽງຫັ້ນ ຫົວໜ້າທົວເຂົາເຈົ້າເອົາໄປລົງນີ້ ກໍກຸ່ມດຽວເປັນ ລົງນີ້ແລ້ວກໍໄປພຸ້ນ ໄປພຸ້ນມານີ້ຫັ້ນແຫຼະ. ຈັ່ງໃດກໍ ອັນເຈົ້າໄປຖ່າຍຢູ່ ລົງຢູ່ຮ້ານອາຫານຢູ່ວັງວຽງຫັ້ນນະ. ເອົາ ບໍ່ເຫັນຫວາ? ຮະ? ເຂົາຄລິບເຮົາລົງຫວາ? ແມ່ນ ເຈົ້າລົງນະ. ເອົາ ຜູ້ໃດເອົາຄລິບເຮົາ? ບໍ່ ຂ້ອຍເວົ້າວ່າເຈົ້າເອົາລົງ ແຂກທົວຈີນນີ້ນະ. ໂອ້ ເຈົ້າວ່າເຫັນຢູ່ວັງວຽງຫຼາຍໆ. ຂ້ອຍເຫັນຄລິບເຈົ້າລົງນະ. ສະຖານີອັນຕິ ຫຼາຍ ຊ່ວງນີ້ນະ ຫຼາຍເທົ່າໃດວະ? ສະຖານີແມ່ນຫຍັງ ອັນຢູ່ຮ້ານອາຫານນະ ເຈົ້າໄປຖ່າຍຕະຫຼອດບໍ່ເຫັນຫວາ? ຮ້ານອາຫານອັນໃດ? ຮ້ານອາຫານຢູ່ວັງວຽງນະ. ງົງອີກ ງົງ. ເຈົ້າໄປຖ່າຍຮ້ານອາຫານເດ້ ຮ້ານອາຫານໂຮງແຮມຢູ່ວັງວຽງ. ໂອ້ ຄົນຈີນມັກມາແມ່ນຫຍັງປະມານນີ້. ໂອ້ ຈື່ລະ. ເອົາ ຂ້ອຍເຫັນເຈົ້າໄປຖ່າຍຕະຫຼອດ. ເປັນຊົມພະໄທຣີສອດ. ອັນນັ້ນແຫຼະ ແບບວ່າບໍ່ແມ່ນຮ້ານອາຫານ ມັນຄ້າຍໆຄືແບບວ່າ ອໍ ເປັນຈຸດໃຫ້ນັກທ່ອງທ່ຽວເຂົ້າມາ ແບບມາຫຼິ້ນມາຊົມນະ. ທັງມີອາຫານການກິນໃຫ້ພ້ອມ ມີຟ້ອນ ມີຫຍັງເອີ. ຂ້ອຍເຫັນມາເຈົ້າມັກໄປຖ່າຍ. ໂອ້ ຫຼາຍຂະໜາດ ທຸກມື້ເລີຍ. ກໍແບບ ເປັນຕອນແລງ ກໍແບບດຽວນີ້ແຫຼະ. ເຂົາເຈົ້າມີບໍລິສັດກຸ່ມທົວພາໄປເດ້. ແມ່ນ ຂຶ້ນເທິງບໍ່? ຂຶ້ນຈັກເທື່ອລະ ຂຶ້ນປະຕູໄຊນີ້? ຂຶ້ນເທື່ອດຽວ ເທື່ອດຽວແລ້ວ ສຸດແລ້ວນະ. ສຸດແລ້ວ ສຸດທີ່ມາສຸດແລ້ວ ສຸດພາແມ່ມານະ. ສຸດນີ້ຂຶ້ນອີກເນາະ. ຜູ້ສາວນັ່ງ ຜູ້ສາວ ຜູ້ສາວ. ວ້າຍ ຜູ້ຊາຍຜູ້ສາວເຂົາເຈົ້າມາ. ຂຶ້ນໄປເບິ່ງພາບມຸມສູງອີກ. ຖືປີກ່ອນໄດ້ ກ່ອນຂຶ້ນ. ສະບາຍດີ ມີແຕ່ສອງຄົນ. ເອົາໄປໃສລະ? ອໍ ນີ້ ສັ້ນ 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 ສັ້ນ. ຂອງຂ້ອຍສອງຄົນ 5000 ຂ້ອຍຈ່າຍກ່ອນກໍໄດ້. ຕອນເຊົ້າກໍເປີດຫວາ? ຕອນເຊົ້າເປີດບໍ່? 8 ໂມງ 00 5 9 ໂມງ 30 8 ໂມງເຊົ້າເອງ. ບໍ່ໄດ້ເປີດ. ເພິ່ນບໍ່ເປີດເດ້ ຕອນແລງຕິນ້ຳພຸ. ຂຶ້ນເທິງເນາະ. ໂອ້ ຂຶ້ນໄປຕໍ່ ເຮົາຫາກໍຂຶ້ນໄດ້ສຸດທຸກຄົນ ແຕ່ມາກໍຂຶ້ນອີກຊະ. ມາແລ້ວກໍຂຶ້ນອີກ. ປະຕູໄຊອີກຕາມເຄີຍ. ຈັກໜ້ອຍໄປເລາະບຸນທາດຫຼວງເນາະ. ອຶບ ອຶບ ພາມາເບິ່ງບັນຍາກາດຍາມເຊົ້າຈະເປັນຈັ່ງໃດຫັ້ນນະ. ໂອ້ ທຳມະດາ. ໂອ້ ຮຶບ ຫາຂຶ້ນຮອດຊັ້ນສອງບາດນີ້. ອີກຄັ້ງເນາະ ຊັ້ນສອງ ມີພະນັກງານປະຈຳ. ຂຶ້ນໄປທາງເທິງເລີຍລະ. ສຸດແລ້ວກໍກ່ຽວໄປທາງນັ້ນລະເດ. ຮຶບ ຊັ້ນສາມບາດນີ້. ໂອ້ ຊັ້ນສາມນີ້ເປັນຫ້ອງໂຖງ. ໂອ້ ຊັ້ນສາມ. ຫ້ອງໂຖງຂຶ້ນມາເທິງ ໄຕ້ໄຟງາມ. ໂອ້ ນີ້ເພິ່ນໂຄສະນາປ້າຍ ທຳມະຊາດເນາະ ທຳມະຊາດເມືອງລາວເຮົາ. ໂອ້ ຈໍນີ້ມັນຈໍເຊື່ອມ ດຳໆ ເປັນເສັ້ນນະ ຈໍເຊື່ອມເນາະ. ນີ້ເປັນເສັ້ນດຳໆ ແບບນີ້. ໂອ້ ນີ້ເຂົາເຈົ້າລົງແລ້ວຕິ ອັນນີ້ ລົງແລ້ວ. ນີ້ ຮີດຄອງປະເພນີອັນລະ. ໂອ້ ມົວ ໄປ ຂຶ້ນໄປເທິງຕໍ່. ເບື້ອງນັ້ນເພິ່ນຍັງບໍ່ທັນອັນນັ້ນ ເພິ່ນຍັງຕັ້ງລັດໄວ້ຢູ່. ຕອນນີ້ປະມານ 9 ໂມງ ເພິ່ນຫາກໍເລີ່ມເປີດ. ຂຶ້ນໄປຕໍ່ ຂຶ້ນໄປຕໍ່. ຮຶບ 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 ຂຶ້ນມາເທິງແລ້ວບາດນີ້. ເຮົາກໍມາຕະຫຼອດແບບ ໂອ້ ນີ້ຂຶ້ນມາທາງນີ້ ນີ້ເຂົາເຈົ້າກໍມາເບິ່ງມາຊົມ. ເຮົາຂຶ້ນໄປອີກກ່ອນເນາະ. ບັນຍາກາດທີ່ເຮົາຂຶ້ນມາທຸກຄົນ. ຮຶບ ນີ້ໂຖງອີກ. ໂອ້ ນີ້ເພິ່ນກຳລັງແປງຫຍັງອັນນີ້? ໂອ້ ເພິ່ນເອົານັ້ນລັດເມື່ອກີ້ ເພິ່ນແປງນີ້ເດ້ເນາະ. ກຳລັງແປງຢູ່. ອັນເພິ່ນເອົານັ້ນຕັ້ງລັດໄວ້ ເພິ່ນກຳລັງແປງຢູ່ນີ້. ຂຶ້ນໄປທາງເທິງພີ້ອີກບາດນີ້. ໂອ້ ມານີ້ມີນັກທ່ອງທ່ຽວ. ໂອ້ ໂຕນີ້ເພິ່ນຍັງບໍ່ເປີດໃຫ້ຂຶ້ນເນາະ ຍັງລັດຢູ່. ຂຶ້ນມາ ມີຮ້ານຜ້າຢູ່ນີ້. ອອກມາທາງນີ້. ເມື່ອກີ້ນີ້ເຮົາມາແຕ່ທາງນັ້ນພຸ້ນ ເມື່ອກີ້ ສວນໄກສອນ. ໂອ້ ກໍຍ່າງເຂົ້າມານີ້. ນີ້ຄືບັນຍາກາດຍາມເຊົ້າຢູ່ເຂດສວນປະຕູໄຊໃນຊ່ວງງານບຸນພະທາດຫຼວງວຽງຈັນເນາະ. ບຸນທາດຫຼວງຈະຢູ່ທາງນີ້ ເດີ່ນພະທາດຫຼວງ. ເອີ ເຮົາແນມບໍ່ເຫັນເນາະ. ໂອ້ ຫາຍໃຈໃຫຍ່. ນ້ຳພຸຍັງບໍ່ເປີດເລີຍ. ຖ້າເພິ່ນເປີດໃຫ້ເຮົາຖ່າຍພີ້ລົງໄປກໍເຫັນ. ເບື້ອງນັ້ນປະມານ ທຸກຄົນ ລົດສັນຈອນ. ໂອ້ ຍ່າງເລາະມາທາງນີ້. ເຮົາຫາກໍຂຶ້ນມາສຸດແລ້ວນີ້ເນາະ. ມື້ນີ້ມາອີກ ພາໝູ່ມາກໍມາອີກ ອັບເດດອີກຊະ. ມື້ນີ້ເຮົາກໍພັກວຽກເດ້. ໂອ້ ເບິ່ງທາງນັ້ນພຸ້ນ. ນີ້ວຽງຈັນບ້ານເຮົາ 2025. ນີ້ສຳນັກງານນາຍົກລັດຖະມົນຕີນີ້. ພາບສົດໆ ບັນຍາກາດສົດໆ. ຈະຂຶ້ນຢູ່ເທິງ ຂຶ້ນໄປມັນສູງກວ່າເກົ່າອີກ. ເພິ່ນບໍ່ໄດ້ເປີດ. ມາເບິ່ງທາງເບື້ອງຖະໜົນລ້ານຊ້າງປຶບ ນີ້ຄືມີນັກທ່ອງທ່ຽວ ແຂກຢູໂຣບກໍມີ. ໂອ້ຍ ຖະໜົນລ້ານຊ້າງ ລົດກໍບໍ່ຫຼາຍປານໃດດອກເນາະ. ເບື້ອງຕຶກສູງໆ ເຂດນີ້ນີ້ ເຂດສູນການຄ້າວຽງຈັນເຊັນເຕີ ເຂດນີ້ນະ. ເຂດເມືອງສີສັດຕະນາກທາງນີ້ ມາທາງນີ້ລະເຂດເມືອງຈັນທະບູລີ ໄປພຸ້ນລະເຂດເມືອງສີໂຄດຕະບອງ. ຖ້າໄປທາງນີ້ລະເຂດເມືອງໄຊທານີ ຖ້າໄປທາງເບື້ອງນີ້ ໄປທາງນີ້ກໍສອດໄປທາງນີ້ລະເປັນເຂດ ອັນນ່າ ເມືອງໄຊເສດຖາ. ໄປພຸ້ນນີ້ບໍ່ເປັນຫຍັງ ບໍ່ມີລົດ ຈຳເປັນ ບໍ່ມີລົດຢູ່ໃນມັນ ລົດກໍໄດ້ວ່າມີໄຟແດງກ່ອນ. ທາງນີ້ລະເປັນເຂດເມືອງໄຊທານີ ເຂດເມືອງໄຊເສດຖາ. ເຂດເສດຖະກິດບຶງທາດຫຼວງເນາະ ເຂດນີ້. ບັນຍາກາດທຸກຄົນ ປະຕູໄຊວຽງຈັນບ້ານເຮົາ. ຮຶບ ມາທາງນີ້ ນີ້ເຮົາເຫັນມຸມ ໂອ້ ເສັ້ນທາງຕົວນີ້ມີນັ້ນຮົ່ມຫັ້ນເນາະ ເບິ່ງເດີ ນີ້ ມີລົດຮົ່ມແບບນີ້. ນີ້ເຂົາເຈົ້າກໍກຳລັງເຮັດຢູ່ເດ້ ສຳນັກງານນາຍົກ ເອີ້ນຫ້ອງການສຳນັກງານປົກຄອງນະຄອນຫຼວງ. ຕໍ່ໄປປະຕູເຂົ້າຈະຢູ່ເບື້ອງນີ້ເນາະ. ຕອນນີ້ປັດຈຸບັນນີ້ເຂົ້າທາງເບື້ອງນັ້ນມາ ເຂົ້າທາງເບື້ອງອັນນ່າ ຖະໜົນໜອງບອນ. ເຂດພະທາດຫຼວງວຽງຈັນຈະຢູ່ເຂດຈຸດນີ້ ເຂດນີ້. ອັນນີ້ເຂດເສດຖະກິດບຶງທາດຫຼວງ ໄປກາຍສູງໆໄປ. ຕົວສູງໆຕົວນີ້ເປັນທະນາຄານ ເປັນໂຮງແຮມຫວຽດນາມຕົວນີ້ ຢູ່ເຂດອັນນ່າ ຢູ່ເຂດບ້ານສີດຳດວນ. ສີດຳດວນນີ້ຂຶ້ນກັບໄຊເສດຖາແລ້ວບໍ່? ບໍ່ແນ່ໃຈຄືກັນທຸກຄົນ. ເບື້ອງນັ້ນເຫັນແນມ ເຫັນຕຶກຕົວຖັດຈາກຕຶກສູງໆໄປເປັນໂຮງແຮມດອນຈັນພາເລດ. ນີ້ແຫຼະທຸກຄົນ ມື້ນີ້ເຮົາຂຶ້ນມາປະຕູໄຊວຽງຈັນບ້ານເຮົານະ. ປຸບ ເປັນພາບມຸມສູງ ເປັນມຸມກ້ອງບາດນີ້. ເຮົາກໍມາເລື້ອຍໆ ອັບເດດເລື້ອຍໆ ໃຫ້ບັນດາທ່ານໄດ້ເບິ່ງໄດ້ຊົມຕະຫຼອດ. ທາງລຸ່ມ ເພິ່ນຍັງບໍ່ເປີດນ້ຳພຸເນາະ. ຖ້າເປີດນ້ຳພຸນີ້ ເຮົາລົງໄປ ຖ່າຍລົງໄປນີ້ຄືຊິງາມເລີຍ. ທຳມະດາຂຶ້ນໄປຕົວນັ້ນໄດ້ອີກເດ້ ແຕ່ວ່າຕົວນີ້ເພິ່ນບໍ່ໄດ້ເປີດບັນໄດຂຶ້ນໄປ ຂຶ້ນໄປພຸ້ນຈຶ່ງສຸດອີກບາດໜຶ່ງ. ເຂດນັ້ນເຂດເມືອງໄຊທານີ ເຂດນີ້ເຂດເມືອງໄຊເສດຖາ. ຕົວນີ້ນີ້ຖະໜົນໄກສອນພົມວິຫານນີ້ໄປຊື່ສຸດໃສ່ພຸ້ນແຫຼະ ດອນໜູນພຸ້ນແຫຼະ. ໂອ້ ໂຕໂຮງແຮມນີ້ເພິ່ນກຳລັງເຮັດຢູ່ເດ້ ໂຕນີ້ນະ ນີ້ ໂຕນີ້ນະ ໂຮງແຮມໂຕນີ້ນະ ນີ້ ສູງຢູ່ສີ່ຫ້າຊັ້ນ ຫ້າຫົກຊັ້ນນີ້ແຫຼະ ປະມານນີ້ແຫຼະ. ອີກ ກຳລັງເຮັດທາງລຸ່ມເນາະ ແຂກຄົນກໍຍັງບໍ່ທັນມາຫຼາຍເທື່ອ. ເຮົາເບິ່ງຈາກພາບມຸມສູງນີ້ ເຂດນີ້ກໍຍັງມີຕຶກ ມີນັ້ນຂຶ້ນຫຼາຍຢູ່ເດ້ນີ້. ມີເຄນຫຍັງຍົກຫຼາຍຢູ່ເຂດນີ້. ຖ້າຫຼາຍແທ້ມັນໄປທາງເບື້ອງອັນນັ້ນພີ້ເນາະ ທາງອັນນີ້ພີ້ກຳລັງກໍມີຢູ່ ທາງເຂດອັນນ່າເມືອງສີສັດຕະນາກໄປບຶງທາດຫຼວງ. ບຶງທາດຫຼວງນີ້ກຳລັງເຮັດຢູ່ ກຳລັງຈະເຮັດ ແຕ່ວ່າໄປຕົວທາງນີ້ເນາະ ໄປທາງເມືອງອັນນ່າ ສີໂຄດຕະບອງນີ້ແມ່ນຫຼາຍເລີຍ ຂຶ້ນມາໃໝ່ນະ ຕຶກອາຄານນະ ເຂດຫຼາຍ ເຂດນີ້ໄປນະທຸກຄົນ ເຂດເມືອງຈັນທະບູລີ ເມືອງສີໂຄດໄປນີ້ນະ ແຖວນີ້ນະ ເລາະໄປນີ້ຫຼາຍເລີຍ ກຳລັງຂຶ້ນມາໃໝ່ເນາະ. ເຂດຊັງຈຽງກໍຢູ່ແຖວນັ້ນ ຢູ່ແຖວນີ້ ເຂດຊັງຈຽງ ເຂດເສດຖະກິດຄົນຈີນໃນວຽງຈັນຈະຢູ່ຈຸດນີ້ ຈຸດມີເຂດຫຼາຍໆນີ້ນະ. ນີ້ໆ ແຖວນີ້ນະ ດຽວຊູມມາອີກເນາະ ນີ້ໆ ນີ້ ອັນນີ້ຈະເປັນເຂດເສດຖະກິດຄົນຈີນ ອັນນີ້ນະ ເຂດຫຼາຍໆ ຫຼາຍຄົນຫຼາຍທ່ານກໍໜ້າຈະຮູ້ແຫຼະເນາະ. ໂອ້ ຊ່ອງອັນນີ້ນີ້ຂຶ້ນມາແລ້ວບໍ? ຊ່ອງຄຳຕຸກນີ້ ໂອ້ ຍັງຖ່າຍລາວ ໜ້າຈະຍັງລອດຢູ່ທາງລຸ່ມເນາະ. ອັນນີ້ແຂກເພິ່ນກໍຈະ ທາງນີ້ນີ້ໄປທາງແຄມຂອງພຸ້ນ ເຂດສວນເຈົ້ານາວອງ ໄປສຸດນີ້ເປັນຫໍຄຳ ເຂດໂຮງໝໍມະໂຫສົດຫຼັງໃໝ່ ເຫັນຫຼັງຄາແດງໆຢູ່ຫັ້ນ. ບັນຍາກາດສົດໆເນາະ. ໂອ້ ຄຳຕຸກນີ້ນານຂຶ້ນມາແລ້ວ ທາງລຸ່ມນີ້ເຂົາເຈົ້າກຳລັງແປງ ກຳລັງປັບປຸງ. ພາບສົດໆ ບັນຍາກາດສົດໆ. ໂອ້ ຫໍແກ້ວວຽງ ເຂດໂຕນີ້ກໍເປັນເຂດເສດຖະກິດອີກຈຸດເດ້ ເຂດອັນນ່າ ວຽງຈັນເຊັນເຕີ ເຂດນີ້ນະ. ປັດຈຸບັນນີ້ຈຸດນີ້ແຫຼະແລນມາກໃນວຽງຈັນນະທຸກຄົນ. ແລ້ວກໍຍັງມີຕະຫຼາດທີ່ເພິ່ນເຮັດຢູ່ນີ້ ຕະຫຼາດໜອງຈັນນະ ຕະຫຼາດຂົວດິນນະ. ນີ້ຖັດຈາກວັດນີ້ໄປ ນີ້ບົນຫຼັງຄາແດງໆຕົວນີ້ ກຳລັງເຮັດ. ຕະຫຼາດເຊົ້າມໍຈະຢູ່ນີ້ເນາະ. ຈັກໜ້ອຍເຮົາໄປເລາະບໍ? ເບິ່ງກ່ອນທຸກຄົນ ຖ້າເບິ່ງຊ່ອງມັນເພິ່ນມາກ່ອນ. ຕະຫຼາດເຊົ້າມໍ ໂອ້ ລາວນານຂຶ້ນມາແທ້. ລົງໄປທາງລຸ່ມທ່າ ຈຶບ ຖ້າເຮົາຂຶ້ນໄປພຸ້ນໄດ້ຄືຊິດີ ເພິ່ນຍັງບໍ່ໄດ້ເປີດ. ໄດ້ລົງໄປລຸ່ມ ລົງໄປນັ່ງທ່າຊ່ອງອັນນັ້ນຢູ່ລຸ່ມ ຊ່ອງຄຳຕຸກພາທ່ຽວ. ລາວຍັງຖ່າຍຢູ່ລຸ່ມຕິ ລາວໜ້າຈະຍັງຖ່າຍຢູ່ລຸ່ມແຫຼະ. ຫຼາຍຊັ້ນເນາະ. ໂອ້ ຜູ້ສາວ ສາວນ້ອຍ. ໂອ້ ອັນນີ້ປະຕູທາງນີ້ເພິ່ນປິດຕົວນີ້ນະເນາະ. ຂຶ້ນມາມີອັນນີ້ຢູ່ນີ້ນະ ມີປະຕູໄຊແບບ ເປັນປະຕູໄຊອີກເດ້ ແຕ່ນີ້ເປັນຮູບປະຕູໄຊນ້ອຍ ຢູ່ສີ່ ຕົວນີ້ຕົວໜຶ່ງເນາະ ແລ້ວກໍມີຕົວນີ້ ຕົວນີ້ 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 ສີນີ້ ແລ້ວກໍມີເທິງອີກ. ນີ້ລາວກໍຖ່າຍອະທິບາຍຢູ່ຫັ້ນເນາະ ນີ້ດຳເນີນລາຍການຢູ່ຫັ້ນ. ລາວກຳລັງເຮັດ ກຳລັງຖ່າຍ ກຳລັງເດີນໜ້າ ດຳເນີນລາຍການຢູ່. ວຽງຈັນ ອັນນີ້ຈະເປັນສວນອັນນັ້ນນີ້ທຸກຄົນເອີຍ ສວນສາທາລະນະປະຕູໄຊໃນສວນອາຊຽນຕົວນີ້ ຫຼືວ່າສວນປະຕູໄຊເຟສ 2. ຂຶ້ນມາວຽງຈັນບ້ານເຮົາ ຕອນນີ້ປະມານ 10 ໂມງເນາະ ຕອນນີ້. ທາງລົງ. ເອກະລັກ. ໂອ້ ໃຜເອົາຂີ້ເຫຍື້ອມາຖິ້ມໄວ້ອັນນີ້ ບໍ່ມີບ່ອນຖິ້ມ. ໂອ້ ນ້ຳເຂົາເຈົ້າດົນເລີຍ ບໍ່ມີຖັງຂີ້ເຫຍື້ອ. ເອົາມາປະໄວ້ບ່ອນຂີ້ເຫຍື້ອຫຼາຍຊະ ມັນບໍ່ງາມໃຫ້ທຸກຄົນ. ນີ້ເບື້ອງຫຼັງຂອງຊ່ອງເພິ່ນ ຈັ່ງໃດ ໂອເຄແລ້ວບໍ່? ໂອເຄແລ້ວ ໂອເຄແລ້ວ. ໄປອັນ ຈັກໜ້ອຍລະໄປອັນນັ້ນ ໄປອັນນ່າ ເລາະຕະຫຼາດເຊົ້າເນາະ. ເຈົ້າໄດ້ໄປເລາະແລ້ວຫວາ? ຍັງ. ຕະຫຼາດເຊົ້າ. ວ້າ ປະມານນີ້ທຸກຄົນເອີຍ. ເອົາ ປະມານນີ້ກ່ອນຊະ ຄລິບນີ້ນະທຸກຄົນເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມ. ເອົາໄວ້ພົບກັນໃໝ່ຄລິບຖັດໄປ. ສະບາຍດີ. ແຂກເຈົ້າມາຫຼາຍ. ໂອ້ ຂຶ້ນເທິງ. ຖ່າຍ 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 ເຕັ້ນເລີຍ ຕິກຕັອກ. ຖ່າຍໄດ້ແລ້ວຫວາ? ຍັງຖ່າຍບໍ່? ເດ້ຜູ້ສາວ ໂອ້ ແຊັດຫາຜູ້ບ່າວ ສາວມັງກອນ. ເອີຍ ມາຢູ່ໃສ? ຜູ້ສາວ ຜູ້ສາວ ໄປຕໍ່ເລີຍ. ນີ້ຜູ້ສາວ ນີ້ກໍຜູ້ສາວ. ໂອ້ໂຫ ນີ້ກໍຜູ້ສາວ. ເອົ້າ ຖ່າຍຮູບຫວາ? ໂອ້ ນີ້ເຮົາລົງມາລຸ່ມນີ້ ເພິ່ນເປີດນ້ຳແລ້ວບາດນີ້. ຕອນນີ້ປະມານ 10 ໂມງເນາະ. ໂອ້ ແຂກກຳລັງມາເລີຍ. ເຈົ້າດວງຈັນປາ. ໂອ້ ເຮົາຂຶ້ນມາ ເມື່ອກີ້ຢູ່ທາງເທິງ ຖ່າຍລົງມາກໍຈະດີອີກແບບໜຶ່ງເນາະ. ຊ່ວງນີ້ນີ້ຄົນໜ້າຈະມາຫຼາຍນິດໜຶ່ງ ເພາະວ່າເຂົາເຈົ້າມາຫຼິ້ນບຸນ ແລ້ວກໍເລີຍມາຫຼິ້ນເລີຍນະທຸກຄົນເນາະ. ກໍຈະເປັນການດີອີກແບບໜຶ່ງເດ້ ມາຫຼິ້ນບຸນທາດຫຼວງ ແລ້ວກໍມາເລາະມາທ່ຽວເລີຍນະ. ໄດ້ກຳໄລຫຼາຍຕໍ່ເນາະ ຖ້າທ່ານໃດ ຜູ້ໃດມາທ່ຽວໃນຊ່ວງນີ້ຫັ້ນ. ໂອ້ ຜູ້ສາວ ຜູ້ສາວຖ່າຍຮູບມາເມື່ອກີ້ເນາະ. ໂອ້ ເພິ່ນເປີດນ້ຳແລ້ວ. ໂອ້ ເລີ່ມຮ້ອນແລ້ວ ຟ້ານີ້ເຄືອເລີ່ມອອກໄປແລ້ວ ຮ້ອນແລ້ວເດ້ບັດນີ້. ຜູ້ສາວຍ່າງພຸ້ນລະ ບໍ່ຄືບ້ານເຮົາ ພວກເຮົາຄົນລາວ ພວກເຮົາເລືອດລາວ. ໂອ້ ຂັບຕຸກນີ້ຍັງເລາະຢູ່ພຸ້ນ. ເພິ່ນເປີດນຳທາງຫຼັງ ເລີ່ມ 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 ຮ້ອນທຸກຄົນເອີຍ ໄປຊອກບ່ອນນັ່ງກັນກ່ອນ. ດຽວນີ້ບໍ່ໄດ້ໃຊ້ໄມຊ້ຳ ໄມເຮົາປົດອອກ ມື້ກີ້ຍັງບໍ່ໄດ້ໃສ່ຄືນ. ໄປຊອກນັ່ງກັນນະ. ໂອ້ ແດດຮ້ອນ ແດດຮ້ອນ. ໂອ້ ຜູ້ສາວ ມີຜູ້ສາວມົ້ງບໍ່ ຫຼືຜູ້ສາວລາວລຸ່ມຫັ້ນ ຫຼືສາວກະມຸ. ມີເຂົາເຈົ້າຂາຍນ້ຳ ຂາຍກາເຟຢູ່ນີ້. ໄປຊອກນັ່ງຮົ່ມ ສວນປະຕູໄຊ ວຽງຈັນບ້ານເຮົາ. ມີບໍ່ ຫຼານລຸ້ນດຽວກັນມີບໍ່? ເອື້ອຍ ເອື້ອຍ ໄປຊື້ນ້ຳ. ຊື້ນ້ຳແລ້ວມານັ່ງແຖວນີ້ ຖ້າລາວ ນ້ຳປອກນ້ຳປັ່ນ ກະຫຼອກກະແລ່ມ ກາຟອກກາເຟ ຊາມະນາວ. ໂອ້ ຄົນນັ່ງ ໃຫ້ເຈກິນຢ່າງດຽວເລີຍ ເຈເດີໄປເລີຍ. ຊື້ແລ້ວກໍນັ່ງກິນ ເຮົາໄປຊື້ໄປນັ່ງກິນ. ໂອ້ ມີຫຍັງເດ້? ໂອ້ ສີ່ຫ້າ ຫ້າຫ້າ ເກົ້າຫ້າ 40. ໂອ້ 6555 ເຊເວັ່ນອັບ. ເອົານ້ຳມັນສະຕິງກໍໄດ້. ເອົາສີໃດ? ມີສີແດງກັບສີເຫຼືອງ. ສີເຫຼືອງ. ຕົວເທົ່າໃດ? ຮະ? 22. ໂອ້ ຮ້ອນເກີນເລີຍ. ໂອ້ ອັນເຄື່ອງອັນກິນບໍ່ ຊາລອກຊາເຕ້ ນ້ຳປອກນ້ຳປັ່ນນັ້ນແພງເດ້ທຸກຄົນ ປະມານເທົ່າໃດວະ 40 50 40 ປາຍຂຶ້ນມາ. ເຮົາເລີຍຊື້ອັນນີ້ເນາະ ອັນນີ້ 22,000 ກີບ 22,000 ກີບ. ຖ້າຊື້ຢູ່ນອກນີ້ປະມານ 15,000 ກີບເນາະ. ຄືວ່າອັນນີ້ເຂົາເຈົ້າກໍຂາຍຄ່າເຊົ່າ ຄ່າອັນນັ້ນມັນຫຼາຍເນາະ ແບບຄ່າເຊົ່າສະຖານທີ່ ແມ່ນຫຍັງປະມານນີ້ຫັ້ນນະ. ມັນກໍເລີຍແພງໄປແບບນັ້ນ. ໂອ້ ຄຳຕຸກນີ້ຍັງຢູ່ໃສວະ? ພຸ້ນຊິບໍ່? ເອົາມານັ່ງ ນີ້ລາວຊອກເຮົາເດີ. ຈັ່ງໃດ? ໂອ້ ເມື່ອກີ້ຂ້ອຍວ່າຈະໄປຊື້ນ້ຳອັນນີ້ຫັ້ນນະ. ສະບາຍດີ FC ບ່າວລິດ. ໄປຊື້ນ້ຳອັນນັ້ນນະ ຊື້ນ້ຳນັ້ນ. ໂອ້ ແພງ ບໍ່ຊື້ແດກ ແພງຢູ່ນີ້ ແພງ 50 60 70 80 ປາ ແມ່ນ ນ້ຳປັ່ນ. ໄດ້ຖາມລາວ ຢາກຈະເອົາອັນນີ້ຊະ ອັນນີ້ນີ້ 21,000 ຫວາ 26,000. ໂອ້ ຈັກໜ້ອຍໄປເລາະອັນນັ້ນທຸກຄົນ. ໂອ້ ໄດ້ແລ້ວ ຈັກໜ້ອຍໄປເລາະອັນ ຕົວຮ້ອນຢູ່ທາງນີ້ກະ ລາດເຊົ້າ ແລ້ວກໍອີ່ຫຍັງ ໄອເຕັກ ໄອເຕັກ. ບົດຢູ່ກິນເຍອະ. ຮອດ. ໂອ້ ນີ້ຕັງເຫຼັກເຂົາເຈົ້າຄັກ. ໂອ້ ຖືນີ້. ເອົາ ຄລິບປະຕູໄຊປະມານນີ້ທຸກຄົນເອີຍ. ເມື່ອກີ້ເຮົາວ່າປິດແລ້ວເດ້ ເປີດອີກຄລິບໜຶ່ງ. ບໍ່ໄດ້ເອົາຂາຕັ້ງ. ຜູ້ສາວຫັ້ນໄປແລ້ວ.